ຊີວິດບໍ່ຈຳເປັນຕ້ອງດີກວ່າຄົນອື່ນ, ແຕ່ໃຫ້ພັດທະນາ ແລະ ດີກວ່າໃນເມື່ອກ່ອນ. ຄວາມສຸກທີ່ສຸດຂອງຊີວິດບໍ່ແມ່ນໃຊ້ຊີວິດໃຫ້ເໝືອນກັບຄົນອື່ນ. ຈົ່ງໃຊ້ຊີວິດຕາມແບບຕາມສະໄຕຂອງຕົວເອງໃຫ້ມີຄວາມສຸກ ແລະ ຕ້ອງມີເປົ້າໝາຍໃນການໃຊ້ຊີວິດ ຈຶ່ງເກີດຜົນປະໂຫຍດໃນເມື່ອໜ້າ. ຊີວິດເຕັມໄປດ້ວຍຄວາມວຸ່ນວາຍ, ຕ່າງຄົນຕ່າງມີເລື່ອງລາວຂອງຕົວເອງ. ສຳຄັນມື້ນີ້ໃຫ້ໃຊ້ຊີວິດດີກວ່າມື້ວານ, ສ່ຳນີ້ກໍມີຄວາມຫວັງແລ້ວ. ມື້ນີ້ແມ່ນເລີ່ມຂຸດຂຸມເສົາ, ໄດ້ຫາຄົນຢູ່ບ້ານມາຊ່ວຍຂຸດ, ໄລ່ໃຫ້ຂຸມໜຶ່ງ 90,000 ກີບ, ຄວາມເລິກແມ່ນ 60 ເຊັນ, ກວ້າງແມ່ນ 80 ຄູນ 80. ເຊິ່ງດິນນີ້ຈະແຂງ ເພາະວ່າຖົມດິນໄວ້ດົນແລ້ວ. ພໍແຕ່ມາຮອດນາຍຊ່າງຂຸດດິນ ເພິ່ນກໍເອີ້ນໃສ່ວ່າ ໂອ້ ດິນນີ້ແຂງປານໝາກຫີນ. ມັນກໍເກີນໄປ. ຖ້າແມ່ນຂ້ອຍຂຸດ ມືຄືຊິແຕກ, ປັ້ນເຂົ້າກິນບໍ່ໄດ້ແລ້ວ. ຫຼັງຈາກນາຍຊ່າງເພິ່ນຂຸດແລ້ວ ເຮົາກໍຕ້ອງໄດ້ມາແທກໃຫ້ມັນໄດ້ລະດັບທີ່ເຮົາໝາຍໄວ້, ບໍ່ໃຫ້ມັນກາຍ 60 ເຊັນ. ຖ້າຫາກກາຍມັນຈະຫຍຸ້ງຍາກໃນເວລາເຮົາເທພື້ນ ຫຼືວ່າເທກັນເປື້ອນ. ກ່ອນຊິຕັ້ງເສົາແມ່ນເຮົາຕ້ອງໄດ້ເທພື້ນ ເພາະໃຫ້ມັນຮັບນ້ຳໜັກເສົາ. ມື້ນີ້ກໍແດດຮ້ອນ ແຕ່ກໍມີລົມຢູ່. ຂຸມເສົາຈະມີຢູ່ 36 ຂຸມ, ໃຊ້ເວລາຢູ່ມື້ເຄິ່ງຈຶ່ງຂຸດແລ້ວ. ຫຼັງຈາກຂຸດເມື່ອຍ ກໍໄດ້ເອົາສົ້ມມາສູ່ນາຍຊ່າງເພິ່ນ, ໝາກເຟືອງກັບໃບໝາກໂນນ, ພັນໝ້ຽງໃບໝາກໂນນ. ທຸກຄົນເຄີຍກິນບໍ່? ເກືອ ແປ້ງນົວ ໝາກເຜັດ ຫົວສີໄຄ ແລ້ວກໍກິນ ກໍຫາກຄືຢູ່ ພໍແກ້ງ່ວງໄດ້ຢູ່. ການກິນຢູ່ງ່າຍໆ ຕາມພາສາຄົນບ້ານໆເຮົານີ້ແຫຼະ. ຫຼັງຈາກທີ່ນາຍຊ່າງຂຸດແລ້ວ ເຮົາກໍໄດ້ໄປຂຸດແລ້ວ ຖອຍໂມ່ໃໝ່ມາອີກອັນໜຶ່ງ ເພື່ອຊ່ວຍໃຫ້ເຮັດວຽກໃຫ້ໄວຂຶ້ນ ໃນການຂົນປູນ ເຊິ່ງເອົາມືເອົາສິບລໍ້ຂົນມັນຈະຫຍຸ້ງຍາກ. ຕອນເທພື້ນເທກັນເປື້ອນເຮົາບໍ່ໄດ້ຖ່າຍຄລິບ. ຂັ້ນຕອນຕໍ່ໄປແມ່ນການລົງເສົາ. ຄລິບ